ນີ້ພີ່ນ້ອງ ມາຮອດນ້ຳເຊແລ້ວພີ່ນ້ອງເອີຍ ບາດນີ້ມາຮອດເຊແລ້ວເດີ. ໂອ້ຍ ພຸ້ນພີ່ນ້ອງເອີຍ ພິລຶກດອກ ນ້ຳເຊແຫ້ງອີ່ຫຼີໂລພຸ້ນ. ຝັ່ງນັ້ນຄືກະຊັງປາເນາະ ພຸ້ນ ທີ່ວ່າກະຊັງປາເຂົາກະດຶງເຂົ້າແຄມ ຄືກະຊັງປາ. ປາໂທ້ ນີ້ຄືແມ່ນ້ຳເຊໂດນເດີພີ່ນ້ອງເດີ ແມ່ນ້ຳເຊໂດນເດີ. ສວນເຜືອກສວນມັນແຄມເຊບໍ່ມີ ໄປເລີຍພຸ້ນ. ອໍ ຕາຍ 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 ໂອ້ ເບິ່ງພຸ້ນພີ່ນ້ອງເອີຍ ຝົນກໍຍັງບໍ່ເອື້ອນຈັກດິ ພໍດີລົ້ນຖັງເລີຍ. ອັນນີ້ວ່າຢູ່ທາງເທິງເດີພີ່ນ້ອງເນາະ ຢູ່ທາງລຸ່ມຈັກຊິສ່ຳໃດແຫຼະ. ນ້ຳນີ້ກຳລັງມາ ນ້ຳນີ້ ເບິ່ງ ສັງເກດເບິ່ງນີ້ ນີ້ນ້ຳແຄມມັນຍັງເຍີງຂຶ້ນມາຢູ່ພີ່ນ້ອງເອີຍ. ນີ້ ປາດໂທ້ ເປັນຕາຢ້ານ. ປາດໂທ້ ໂອ້ຍ ຢ້ານເດ້ ບໍ່ເຄີຍເຫັນເຄີຍພໍ້ພີ່ນ້ອງເອີຍ. ອັນນີ້ແຄ່ເດືອນ 7 ໄດ໋ນີ້ ເດືອນ 8 ເດືອນ 9 ຈັກຊິສ່ຳໃດແຫຼະ ມັນຊິຖ້ວມເນາະພີ່ນ້ອງເນາະ. ຕາຍໂລດແນວນີ້. ພຸ້ນ ຊາວກະຊັງປາ ເພິ່ນລ້ຽງປາຢູ່ຝັ່ງນັ້ນ. ແຕ່ເພິ່ນກໍມີວິທີຂອງເພິ່ນແຫຼະເນາະ ມີເຄື່ອງອິ້ວຂຶ້ນໄປໃຫ້ມັນຈຳຝັ່ງເນາະ ມັນກໍຊິບໍ່ຖືກແປວນ້ຳພໍປານໃດ. ຈັ່ງຊີ້ນີ້ພີ່ນ້ອງເອີຍ ປາດຕິໂທ້ ນ້ຳ ບໍ່ຈັກຄອນໄມ້ ບໍ່ຈັກຄອນຕອກມາພຸ້ນ. ໂຕນັ້ນຈັກແມ່ນອີ່ສັງ ອັນນັ້ນກະຖົງຢາງບໍ ອີ່ສັງຂາວໆ ກະຖົງຢາງບໍ ຫຼືແມ່ນອີ່ສັງ ຖົງຢາງ ບໍ່ຮູ້ຖົງຢາງ ບໍ່ຮູ້ວ່າແມ່ນອີ່ສັງ. ໜ້າຈະເປັນຖົງຢາງ ຖົງຢາງໃຫຍ່ແຫຼະ ມັນໄຫຼມາ. ປາດຕິໂທ້ ພີ່ນ້ອງເອີຍ ນີ້ ພຸ້ນ ພຸ້ນ ເບິ່ງພຸ້ນພີ່ນ້ອງເອີຍ ຕາຍໂລດແນວນີ້. ປາດຕິໂທ້ ຕົກລົງນີ້ຕາຍເດ້ໂນ້ຍເນາະ ເຈືອດລົງນີ້ເນາະ. ໂອ້ຍ ພຸ້ນ ອັນນີ້ຄືແມ່ນ້ຳເຊເດີພີ່ນ້ອງເດີ ແມ່ນ້ຳເຊໂດນ ທີ່ແຂວງສາລະວັນເດີພີ່ນ້ອງເດີ. ນີ້ ເຂດກະສະໃຫຍ່ພີ່ນ້ອງ ເຂດກະສະໃຫຍ່. ເບິ່ງພຸ້ນ ກໍອັນຊິໄປແຫຼະ ກໍອັນນີ້ ກໍໄມ້ອັນຊິໄປແລ້ວເດ້ນີ້. ພຸ້ນ ຊິໄປອີ່ຫຼີເດ້. ເບິ່ງພຸ້ນ ພຸ້ນ ໂອ້ຍ ພໍດີລົ້ນພັງເລີຍ ນ້ຳ ຕາຢ້ານ ບໍ່ເຄີຍເຫັນເຄີຍພໍ້ພີ່ນ້ອງເອີຍ. ຕັ້ງແຕ່ເກີດມາກຳລັງເຄີຍເຫັນສອງເທື່ອນີ້ ສະເພາະນ້ຳຂຶ້ນ ແຕ່ວ່າຄັ້ງກ່ອນ ຫວ່າງປີກ່ອນນີ້ມັນຊິຫຼາຍກວ່ານີ້ເນາະ. ອັນນີ້ກະຊິບໍ່ຫຼາຍປານໃດພີ່ນ້ອງ ຍັງບໍ່ທັນເຕັມທີ່ເດີ ກະແຕ່ວ່າໃກ້ແລ້ວ ຍັງອີກ 5% ຫຼື 6% ນີ້ ເຕັມທີ່ແຫຼະ ສ່ຳປີນັ້ນໂລດ. ເອົ້າ ສຳລັບຄລິບນີ້ກໍສ່ຳນີ້ແຫຼະພີ່ນ້ອງເອີຍ.